ງສາວກົມໂມລາວ 2025. ໂດຍມື້ນີ້ກະຂໍສະແດງຄວາມຍິນດີກັບຜູ້ທີ່ໄດ້ຮັບຕຳແໜ່ງ Miss Earth ລາວ 2025 ໃນມື້ນີ້ ຖືວ່າທຸກຄົນແບບເຮັດເຕັມທີ່ ແລ້ວກະໄດ້ແລ້ວ ເຕັມທີ່ທຸກຄົນ ເຕັມທີ່ ແລ້ວກະເກັ່ງທຸກຄົນເລີຍ. ແມ່ນ ແລ້ວກະຍິນດີນຳທຸກຄົນເລີຍ ເຖິງວ່າຈະບໍ່ໄດ້ຕຳແໜ່ງໃນມື້ນີ້ ທຸກຄົນກະແມ່ນສຸດໆແລ້ວ ເຕັມທີ່ແລ້ວ ແມ່ນ ໃນເວທີ ທຸກຄົນເຮັດເຕັມທີ່ແລ້ວ ເຮັດສຸດຄວາມສາມາດຂອງຕົວເອງແລ້ວ ຍິນດີນຳເດີ. ທຸກຄົນຄືເກັ່ງ ແລ້ວກະມີຄວາມສາມາດຫຼາຍໆດ້ານແຮງ ເກັ່ງ ງາມ. ແມ່ນ. ໂດຍຮູ້ສຶກດີໃຈ ພາກພູມຫຼາຍທີ່ໄດ້ຮັບຕຳແໜ່ງເວທີອັນຊົງກຽດ ແລະ ມີຄຸນຄ່ານີ້. ໂດຍກະຮູ້ສຶກດີໃຈ ແລ້ວກະຮູ້ສຶກວ່າຕົວເອງສຳເລັດໄປອີກໜຶ່ງກ້າວເນາະ ສຳລັບໃນການປະກວດນາງງາມ. ກະຝາກທຸກຄົນຕິດຕາມພວກເຮົານຳເນາະ ໃນເວທີຂອງນາງສາວກົມໂມລາວ 2025. ນີ້ລ່າສຸດນີ້ເຫັນວ່າທາງວິທະຍຸໄປຖ່າຍທີ່ຮ້ານຄຳ ຮ້ານຄຳແມ່ບຸນເຕັມ. ແມ່ນ ໂດຍ ໄປຖ່າຍສາມສາວນີ້. ແມ່ນ. ໂດຍແມ່ນ. ຝາກຕິດຕາມຜົນງານຂອງພວກເຮົາສາມຄົນແດ່ເດີ ທາງເຟສນາງສາວກົມໂມລາວ 2025. ແມ່ນແລ້ວເນາະ ພວກເຮົາກໍຈະມີການອັບເດດຜົນງານລົງເຟສບຸກແຟນເພຈເລື້ອຍໆ ເຊິ່ງວ່າມີຫຼາກຫຼາຍຜົນງານໃຫ້ທຸກຄົນໄດ້ຕິດຕາມພວກເຮົາກັນຢ່າງແນ່ນອນໃນປີນີ້. ປະມານປີນີ້ນີ້ ທາງສາມສາວນີ້ຄືວ່າຈະເປັນຕົວແທນໃນການຊ່ວຍໂປຣໂມດຫຍັງກັບ ເອີ້ນວ່າປະເພນີ ຮີດຄອງປະເພນີ ໂດຍຮີດຄອງປະເພນີຂອງທາງເຜົ່າກົມໂມ ມີຈຸດໃດບໍ່ທີ່ວ່າສາວໆນີ້ນຳສະເໜີເປັນພິເສດ? ໂດຍພວກເຮົາກໍຢາກໂປຣໂມດເນາະ ໂດຍສະເພາະກໍແມ່ນຊົນເຜົ່າກຶມມຸເຮົາເນາະ ກໍມີຮີດຄອງປະເພນີຫຼາກຫຼາຍຢ່າງ ບໍ່ວ່າຈະເປັນພາສາປາກເວົ້າ ຫຼືວ່າເສື້ອຜ້າ ຄືເຮົາໃສ່ຊຸດມາມື້ນີ້ກໍແມ່ນຊົນເຜົ່າກຶມມຸທີ່ວ່າເຮົາໃສ່ຊຸດເປັນຊຸດລາຕີ ປະຍຸກ ແມ່ນເນາະ ຈາກຫ້ອງເສື້ອກອນກຶມມຸເຮົາ. ໂດຍ ແລ້ວກະໃນເດືອນໝໍ່ໆນີ້ກໍຈະມີງານບຸນກະເລີ ທີ່ວ່າພວກເຮົາກໍຈະໄດ້ໄປຮ່ວມ ແລ້ວກະສົ່ງເສີມນຳກັນ. ໂອເຄ ຂອບໃຈຫຼາຍ. ຂອບໃຈຫຼາຍໆ. ໂອເຄລະ ຂອບໃຈ. ໂອມອະສັງຫາລິມະຊັບ, ຫ້ອງເສື້ອ My Style, Men Folder, ຄຳເຜົ່າສັ່ງໄດ້, The Barber ລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.